ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ, ວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 62 ປີ ແລະ ວັນແມ່ຍິງສາກົນຄົບຮອບ 107 ປີ, ຄະນະສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ ໄດ້ນຳພາສະມາຊິກສະຫະພັນແມ່ຍິງຂອງຕົນ ໄປທັດສະນະສຶກສາສະຖານທີ່ສຳຄັນທາງປະຫວັດສາດຂອງແຂວງຊຽງຂວາງ ແລະ ແຂວງຫົວພັນ ໃນລະຫວ່າງວັນທີ 4 ຫາທີ 8 ມີນາ 2017 ນຳໂດຍຄະນະຊີ້ນຳລວມມີສະຫາຍ ນາງ ວົງຄຳ ສຸທຳມະວົງ ຄະນະພັກ, ຫົວໜ້າຫ້ອງການຄະນະຈັດຕັ້ງສູນກາງພັກ, ສະຫາຍ ນາງ ບຸດສະດີ ທະນະເມືອງ ຄະນະພັກ, ຜູ້ຊີ້ນຳອົງການຈັດຕັ້ງສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ ແລະ ທ່ານນາງ ວິໄລ ອຸ່ນມີໄຊ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ, ມີຜູ້ຕາງໜ້າຈາກອົງການຈັດຕັ້ງມະຫາຊົນ ພ້ອມດ້ວຍສະມາຊິກສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ 50 ກວ່າສະຫາຍເຂົ້າຮ່ວມ. ຢູ່ແຂວງຊຽງຂວາງ, ຄະນະໄດ້ເຂົ້າຢ້ຽມຊົມສະຖານທີ່ສຳຄັນຈຳນວນໜຶ່ງ ເປັນຕົ້ນ ຖ້ຳປິວ, ທົ່ງໄຫຫີນ. ຢູ່ແຂວງຫົວພັນ, ຄະນະໄດ້ຢ້ຽມຊົມຖ້ຳງູ ຊຶ່ງເປັນສະຖານທີ່ກຳເນີດຂອງຫ້ອງການພະນັກງານທົ່ວປະເທດໃນເມື່ອກ່ອນ ຫຼື ເອີ້ນວ່າຄະນະຈັດຕັ້ງສູນກາງພັກໃນປັດຈຸບັນ. ນອກນັ້ນ, ຍັງໄດ້ຢ້ຽມຊົມບັນດາຖ້ຳຜູ້ນຳຈຳນວນໜຶ່ງ ເປັນຕົ້ນ ຖ້ຳປະທານໄກສອນ ພົມວິຫານ, ຖ້ຳປະທານສຸພານຸວົງ, ຖ້ຳທ່ານ ພູມີ ວົງວິຈິດ, ຖ້ຳທ່ານ ຄຳໄຕ ສີພັນດອນ, ຖ້ຳສະຫະພັນແມ່ຍິງ ແລະ ຕາດສະເຫຼີຍ ຊຶ່ງເປັນອີກໜຶ່ງແຫຼ່ງທ່ອງທ່ຽວທີ່ສວຍງາມຂອງແຂວງຫົວພັນຕື່ມອີກ. ພ້ອມນີ້, ຂະບວນທັດສະນະສຶກສາຍັງໄດ້ເດີນທາງໄປຢ້ຽມຢາມບ້ານຊຽງຊື່, ເມືອງວຽງໄຊ, ແຂວງຫົວພັນ, ຊຶ່ງເປັນບ້ານໜຶ່ງຂອງເຂດທີ່ໝັ້ນການປະຕິວັດ. ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນໄດ້ໃຫ້ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ເລົ່າປະຫວັດຄວາມເປັນມາຂອງບ້ານ ສະໄໝເຂົ້າຮ່ວມເຄື່ອນໄຫວການປະຕິວັດນຳບັນດາທ່ານຜູ້ນຳໃນເມື່ອກ່ອນ. ຕໍ່ຈາກນັ້ນ, ຂະບວນທັດສະນະສຶກສາກໍໄດ້ມອບເຄື່ອງນຸ່ງຫົ່ມຈຳນວນໜຶ່ງໃຫ້ພໍ່ແມ່ປະຊາຊົນພາຍໃນບ້ານ ແລະ ເງິນຊຸກຍູ້ພັດທະນາບ້ານຊຽງຊື່ຈຳນວນ 5 ລ້ານກີບ. ຕະຫຼອດໄລຍະ 5 ວັນໃນການໄປທັດສະນະສຶກສາ, ເຫັນວ່າຜູ້ເຂົ້າຮ່ວມມີຄວາມສົນໃຈຮຽນຮູ້ຕໍ່ສະຖານທີ່ສຳຄັນທາງປະຫວັດສາດ, ຊຶ່ງເປັນສະຖານທີ່ໃຫ້ພວກເຮົາໄດ້ຮຽນຮູ້ເຖິງຄຸນງາມຄວາມດີ, ມູນເຊື້ອພີລະອາດຫານ, ເດັດດ່ຽວໜຽວແໜ້ນ, ອົງອາດກ້າແກ່ນ ແລະ ປະດິດສ້າງຂອງການນຳພັກເຮົາ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າທົ່ວປະເທດໃນໄລຍະນັ້ນ ທີ່ຍອມເສຍສະຫຼະເລືອດເນື້ອເຫື່ອແຮງຂອງຕົນເຂົ້າໃນການຕໍ່ສູ້ກູ້ຊາດອັນລະອິດລະອ້ຽວ, ຂ້ຽວຂາດ, ຍາດຊິງເອົາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ ມາສູ່ປະຊາຊົນລາວບັນດາເຜົ່າທຸກທົ່ວໜ້າໃນປັດຈຸບັນ. ຜ່ານການໄປທັດສະນະສຶກສາຄັ້ງນີ້ ເຮັດໃຫ້ຜູ້ເຂົ້າຮ່ວມມີຄວາມພາກພູມໃຈທີ່ໄດ້ໄປເຫັນກັບຕາຂອງຕົນ ແລະ ມີຄວາມສຳນຶກໃນຜົນງານຄຸນງາມຄວາມດີທີ່ບັນດາທ່ານຜູ້ນຳໄດ້ສ້າງໄວ້. ມັນໄດ້ກາຍເປັນປັດໄຈໜຶ່ງທີ່ກະທົບໃສ່ແນວຄິດຈິດໃຈຂອງພະນັກງານຮຸ່ນໜຸ່ມ, ກໍຄືຮຸ່ນສືບທອດ, ເພີ່ມທະວີນ້ຳໃຈຮັກຊາດ, ຄວາມຈົງຮັກພັກດີຕໍ່ຊາດ ແລະ ເພີ່ມມານະຈິດປະຕິວັດບຸກຂຶ້ນອີກບາດກ້າວໜຶ່ງ ເພື່ອສ້າງຜົນງານ ກໍຄືຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າຍິ່ງໆຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ໃນໂອກາດທີ່ທີມຂ່າວຂອງພວກເຮົາໄດ້ຕິດຕາມຂະບວນເອື້ອຍນ້ອງແມ່ຍິງໄປທັດສະນະສຶກສາທີ່ແຂວງຊຽງຂວາງ ແລະ ແຂວງຫົວພັນໃນຄັ້ງນີ້, ກໍໄດ້ສຳພາດທ່ານນາງ ວິໄລ ອຸ່ນມີໄຊ ປະທານສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ ແລະ ນອກຈາກນັ້ນກໍຍັງໄດ້ສຳພາດປະທານສະຫະພັນກຳມະບານຄະນະຈັດຕັ້ງສູນກາງພັກ ແລະ ຜູ້ຕາງໜ້າຄະນະບໍລິຫານງານຊາວໜຸ່ມຄະນະຈັດຕັ້ງສູນກາງພັກ. ພວກເຮົາໄປຕິດຕາມຮັບຊົມການຕີລາຄາ ແລະ ຄວາມຮູ້ສຶກຂອງບັນດາສະຫາຍເຫຼົ່ານັ້ນພ້ອມໆກັນ. ພາຍຫຼັງທີ່ວ່າໄດ້ໄປທັດສະນະສຶກສາແລ້ວເນາະ, ໃນນາມປະທານສະຫະພັນແມ່ຍິງ ປະເມີນຜົນໄດ້ຮັບ ຫຼືວ່າຕີລາຄາຜົນໄດ້ຮັບໃນການຈັດກິດຈະກຳຄັ້ງນີ້ນີ້ຄືແນວໃດ? ໃນການໄປທັດສະນະໃນຄັ້ງນີ້ເນາະ, ເວົ້າລວມແລ້ວ ເຮັດໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາ ເຈົ້າ ຜູ້ທີ່ໄດ້ໄປຮອດໄປເຖິງນີ້ນະ ມີນ້ຳໃຈຟົດຟື້ນປະຕິວັດຂຶ້ນອີກກ້າວໜຶ່ງ. ເຈົ້າ ເພາະວ່າໄດ້ເຫັນຕົວຈິງ ໄດ້ເຫັນສະພາບຕົວຈິງ. ຜ່ານມາແມ່ນແລ້ວ ເຈົ້າ ຜ່ານມາແມ່ນໄດ້ຍິນແຕ່ຢູ່ໃນເອກະສານເນາະ ເຈົ້າ ໄດ້ຍິນຟັງແຕ່ສຽງການປາຖະກະຖາ, ໃນເມື່ອໄປເຫັນຕົວຈິງ ໄປເຫັນການບັນລະຍາຍຂອງພະນັກງານຮັບຜິດຊອບ ເຈົ້າ ແລ້ວ ເຮັດໃຫ້ໄທເຮົາມີຄວາມຮັບຮູ້ຢ່າງເລິກເຊິ່ງ, ບາງຄັ້ງຄາວກໍຈົນກັ້ນນ້ຳຕາບໍ່ໄດ້. ເຈົ້າ ຖືວ່າການຖອດຖອນບົດຮຽນຄັ້ງນີ້ດີຫຼາຍ ໃນການຈັດກິດຈະກຳຄັ້ງນີ້. ນອກຈາກນີ້ແລ້ວ ພວກເຮົາຍັງໄດ້ ເປັນການສ້າງເງື່ອນໄຂ ສ້າງໂອກາດໃຫ້ເອື້ອຍນ້ອງແມ່ຍິງໄດ້ໄປເຫັນການພັດທະນາເສດຖະກິດສັງຄົມ ເຈົ້າ ຂອງສອງແຂວງດັ່ງກ່າວ. ເຈົ້າ. ຈາກນັ້ນກໍຍັງໄດ້ສ້າງຄວາມຜູກແໜ້ນ ຄວາມສາມັກຄີລະຫວ່າງສູນກາງກັບທ້ອງຖິ່ນ, ອົງການຈັດຕັ້ງທຸກຂັ້ນ ໂດຍສະເພາະກໍຄະນະຈັດຕັ້ງແຂວງ ເມືອງເນາະ ໄດ້ຕ້ອນຮັບພວກເຮົາຢ່າງອົບອຸ່ນ ຄືປະຊາຊົນບ້ານຊຽງຊື່ທີ່ເຮົາໄດ້ໄປຮອດໄປເຖິງ ກໍໄດ້ຕ້ອນຮັບຢ່າງອົບອຸ່ນ ແລະ ສະໜິດສະໜົມ. ຫຼັງຈາກນັ້ນກໍຍັງໄດ້ຈັດພິທີບາສີສູ່ຂວັນ ເຈົ້າ ຕາມຮີດຄອງປະເພນີອັນດີງາມຂອງຊາດລາວເຮົາ. ເຈົ້າ. ແລ້ວໃນໂອກາດສຸດທ້າຍນີ້ ເອື້ອຍມີຫຍັງຢາກຝາກເຖິງເອື້ອຍນ້ອງແມ່ຍິງ ໃນການຈັດຕັ້ງປະຕິບັດວຽກງານທີ່ຕິດພັນກັບວິຊາສະເພາະຂອງຕົນ? ກໍອີກເທື່ອໜຶ່ງ ໃນນາມຂ້າພະເຈົ້າ ປະທານສະຫະພັນແມ່ຍິງຄະນະຈັດຕັ້ງສູນກາງພັກ ຂໍຝາກເຖິງເອື້ອຍນ້ອງແມ່ຍິງເນາະ ໃນໂອກາດວັນທີ 8 ມີນາ ຄົບຮອບ 107 ປີ ແລະ ໂອກາດວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 62 ປີນີ້ ຂໍຮຽກຮ້ອງມາຍັງເອື້ອຍນ້ອງແມ່ຍິງທຸກພາກສ່ວນເນາະ ພາຍໃນຄະນະຈັດຕັ້ງສູນກາງພັກ ຈົ່ງເຊີດຊູຄວາມຮັບຜິດຊອບຂອງຕົນເອງໃຫ້ສູງຂຶ້ນ ເປັນຕົ້ນແມ່ນອອກແຮງຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ໃຫ້ໜັກແໜ້ນເຂັ້ມແຂງຢ່າງບໍ່ຢຸດຢັ້ງ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນ ຍົກລະດັບຄວາມຮູ້ທາງດ້ານວິຊາສະເພາະ ໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ເອົາໃຈໃສ່ປັບປຸງປົວແປງລະດັບຊີວິດການ ເຈົ້າ ເປັນຢູ່ຂອງຕົນໃຫ້ດີຂຶ້ນ ຕາມແນວທາງນະໂຍບາຍຂອງພັກຂອງລັດວາງອອກ. ພ້ອມດຽວກັນນີ້ກໍຮຽກຮ້ອງມາຍັງເອື້ອຍນ້ອງແມ່ຍິງພວກເຮົາ ຈົ່ງເພີ່ມທະວີຄວາມສາມັກຄີເປັນປຶກແຜ່ນ ພາຍໃຕ້ການຊີ້ນຳນຳພາຂອງພັກ ກໍຄືຄະນະຈັດຕັ້ງສູນກາງພັກ ເຈົ້າ ແລະ ພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງມອບໝາຍໃຫ້. ກ່ອນອື່ນຂໍສະແດງຄວາມຂອບໃຈນຳຄະນະບັນນາທິການວາລະສານກໍ່ສ້າງພັກ ທີ່ໄດ້ຈັດການສຳພາດຕົວແທນຂອງອົງການຈັດຕັ້ງມະຫາຊົນຂອງຄະນະຈັດຕັ້ງສູນກາງພັກ ທີ່ໄດ້ເຂົ້າຮ່ວມຂະບວນການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 107 ປີ ແລະ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 62 ປີ. ສຳລັບຂ້າພະເຈົ້າໃນນາມທີ່ເປັນປະທານສະຫະພັນກຳມະບານຄະນະຈັດຕັ້ງສູນກາງພັກ ກໍໄດ້ນຳພາສະມາຊິກກຳມະບານຈຳນວນໜຶ່ງເຂົ້າຮ່ວມຂະບວນການດັ່ງກ່າວ, ເຊິ່ງຂ້າພະເຈົ້າຮູ້ສຶກ ແລະ ຍອມຮັບວ່າມັນເປັນກິດຈະກຳທີ່ມີຄວາມໝາຍສຳຄັນຍິ່ງ ແລະ ເປັນປະໂຫຍດຫຼາຍ, ເພາະວ່າພາບທີ່ພວກເຮົາໄດ້ເຫັນ ແລະ ປະຈັກໃນສາຍຕາຂອງພວກເຮົາທຸກຄົນນັ້ນ ເຮັດໃຫ້ພວກເຮົາຫັ້ນນະ ມີຄວາມຮູ້ສຶກ ແລະ ກະເຫັນໄດ້ວີລະກຳຂອງພັກເຮົາ ກະຄືການນຳພາຕໍ່ສູ້ຢ່າງອົງອາດກ້າຫານເດັດດ່ຽວໜຽວແໜ້ນ ແລະ ປະດິດສ້າງຂອງພັກເຮົາ, ເຫັນໄດ້ການເສຍສະຫຼະຂອງພໍ່ແມ່ປະຊາຊົນ ຢູ່ໃນເຂດຖານທີ່ໝັ້ນການປະຕິວັດຂອງພວກເຮົາໃນເມື່ອກ່ອນ. ແລະ ພ້ອມກັນນັ້ນກໍເຮັດໃຫ້ພວກເຮົາເຫັນໄດ້ໂທດກຳອັນໂຫດຮ້າຍສາມານ ແລະ ໂທດກຳອັນລົ້ນຟ້າເຫຼືອແຜ່ນດິນຂອງພວກສັດຕູຜູ້ຮຸກຮານ ທີ່ມີຕໍ່ພໍ່ແມ່ປະຊາຊົນຂອງພວກເຮົາໃນໄລຍະທີ່ຜ່ານມາ. ເຊິ່ງທັງໝົດນັ້ນມັນໄດ້ເປັນປັດໄຈໜຶ່ງທີ່ໄດ້ກະທົບ ແລະ ສ່ອງແສງໃຫ້ຈິດໃຈຂອງອ້າຍນ້ອງພະນັກງານຂອງພວກເຮົາ ກໍຄືຜູ້ທີ່ໄປເຫັນກັບຕາ ເກີດມີຄວາມຄຽດແຄ້ນຕໍ່ສັດຕູ ແລະ ມີຄວາມຮັກເຊື້ອແພງຊາດ, ມີຄວາມຈົງຮັກພັກດີຕໍ່ພັກຂອງພວກເຮົາ. ອັນນັ້ນແມ່ນສິ່ງທີ່ພວກເຮົາໄດ້ຮັບໃນໄລຍະທີ່ພວກເຮົາໄປເຫັນກັບຕານັ້ນ ເປັນການກະຕຸກຊຸກຍູ້ໃຫ້ພວກເຮົາມີນ້ຳໃຈຟົດຟື້ນປະຕິວັດບຸກຂຶ້ນອີກກ້າວໜຶ່ງເນາະ. ແລະ ໃນນາມສ່ວນໂຕຂ້າພະເຈົ້າກໍໄດ້ຮ່ວມແລກປ່ຽນເພື່ອຮຽນຮູ້ກັບພໍ່ແມ່ປະຊາຊົນ ຜູ້ທີ່ເພິ່ນໄດ້ເຂົ້າຮ່ວມຂະບວນການເຄື່ອນໄຫວໃນເມື່ອກ່ອນ ເພື່ອກະກຽມໃຫ້ແກ່ການສ້າງຕັ້ງຫ້ອງການສູນກາງພັກຢູ່ເຂດບ້ານຊຽງຊື່. ເຊິ່ງໃນຄຳຖາມທີ່ຂ້າພະເຈົ້າຖາມໄປວ່າ ພະນັກງານການນຳຮຸ່ນກ່ອນນັ້ນ ເພິ່ນມີວິທີການແນວໃດ ແລະ ມີພຶດຕິກຳແນວໃດ ຈຶ່ງສາມາດ ໃຫ້ພໍ່ແມ່ປະຊາຊົນຂອງພວກເຮົາຫັ້ນນະ ເກີດຄວາມເຊື່ອໝັ້ນ ແລະ ປະກອບສ່ວນເຂົ້າຮ່ວມຂະບວນການຕໍ່ສູ້ກູ້ຊາດຢ່າງເດັດດ່ຽວໜຽວແໜ້ນ ບໍ່ຮູ້ອິດຮູ້ເມື່ອຍ. ເຊິ່ງຄຳຕອບທີ່ຂ້າພະເຈົ້າໄດ້ຮັບນັ້ນກໍຄືວ່າ ຍ້ອນວ່າພວກເພິ່ນ ກໍຄືຜູ້ນຳຮຸ່ນກ່ອນນັ້ນ ບໍ່ໄດ້ຖືຕົນຖືໂຕວ່າຕົນເອງຫັ້ນເປັນເຈົ້າໃຫຍ່ນາຍໂຕ, ມີການດຳລົງຊີວິດຢູ່ແບບລຽບງ່າຍ, ຢູ່ນຳພໍ່ແມ່ປະຊາຊົນ ຄືເປັນລູກເປັນເຕົ້າ, ຄືເປັນລູກເປັນຫຼານ, ຄືເປັນໝູ່ເປັນຄູ່, ຄືເປັນລູກໃນບ້ານ ຫຼານໃນຂວງ ຄືຈັ່ງຊັ້ນແຫຼະ ເພິ່ນວ່າ. ແລ້ວກະຮູ້ນຳພາເຮັດຕົວຈິງແທ້ໆ ອັນພວກເພິ່ນຫັ້ນນະ. ສະນັ້ນຈຶ່ງເຮັດໃຫ້ພໍ່ແມ່ປະຊາຊົນເຮົາຄິດວ່າ ພວກເພິ່ນຫັ້ນເປັນແບບຢ່າງທີ່ດີ ແລະ ເກີດມີຄວາມເຫຼື້ອມໃສ ມີຄວາມເຊື່ອໝັ້ນຢ່າງຕາຍໃຈ. ຊຶ່ງແບບຢ່າງທັງໝົດນັ້ນນະ ແລະ ຄຳຕອບທັງໝົດນັ້ນນະ ທີ່ຂ້າພະເຈົ້າໄດ້ຮັບ ມັນເຮັດໃຫ້ຂ້າພະເຈົ້າສະດຸ້ງ ແລະ ກະຍອມຮັບວ່າການທີ່ພັກເຮົາໄດ້ກຳນົດໄວ້ວ່າ ການເປັນຜູ້ນຳພາທີ່ດີ ຕ້ອງແມ່ນການເປັນແບບຢ່າງທີ່ດີນັ້ນເອງເນາະ. ອັນນັ້ນຢັ້ງຢືນວ່າ ທິດສະດີຕົວນີ້ແມ່ນໄດ້ຖອດອອກມາຈາກພຶດຕິກຳຕົວຈິງ ເຊິ່ງຍັງມີລັກສະນະວິທະຍາສາດກ້າວໜ້າ ແລະ ສອດຄ່ອງກັບຍຸກສະໄໝປັດຈຸບັນ, ເຊິ່ງພວກເຮົາທຸກຄົນຕ້ອງໄດ້ຮຽນຮູ້ ແລະ ຍຶດໝັ້ນໃຫ້ເປັນຫຼັກການການເຄື່ອນໄຫວນຳພາຮອບດ້ານໃນຕໍ່ໜ້າ ກໍຄືຍາວນານເນາະ. ໃນການໄປທັດສະນະສຶກສາໃນຄັ້ງນີ້ເນາະ, ຂ້າພະເຈົ້າກະໄດ້ມີຄວາມຮັບຮູ້ ແລະກະເຂົ້າໃຈຢ່າງເລິກເຊິ່ງຂຶ້ນຕື່ມເນາະ ຕໍ່ກັບບັນດາຮ່ອງຮອຍປະຫວັດສາດຢູ່ທີ່ແຂວງຊຽງຂວາງນັ້ນ ຖືວ່າກະແຕ່ບູຮານພຸ້ນແຫຼະເນາະ, ໂດຍສະເພາະແມ່ນທົ່ງໄຫຫີນຫັ້ນ ແລະກະຈຸດທີສອງລະແມ່ນຮ່ອງຮອຍປະຫວັດສາດຂອງການປະຕິວັດ ໂດຍສະເພາະຖ້ຳປິວຫັ້ນ ເຮັດໃຫ້ຂ້າພະເຈົ້າໄດ້ຮັບຮູ້ເຖິງຄວາມສູນເສຍຢ່າງຫຼວງຫຼາຍ ແລະ ໂດຍສະເພາະການເສຍຊີວິດຂອງປະຊາຊົນຢູ່ຖ້ຳປິວ 300 ກວ່າຊີວິດຫັ້ນ ແລະ ການປະຕິວັດຂັ້ນຕົ້ນໆຂອງບັນດາການນຳຂອງລາວເນາະ ຢູ່ທີ່ເມືອງວຽງໄຊ ບັນດາຖ້ຳທ່ານຜູ້ນຳຫັ້ນ ແລະ ນອກຈາກນັ້ນໄປທັດສະນະຢູ່ບ້ານຊຽງຊື່ ໄດ້ຄວາມຮັກແພງ ຄວາມສະໜິດສະໜົມ ແລະ ການຕ້ອນຮັບຈາກບັນດາພະນັກງານຢູ່ແຂວງ ສອງແຂວງນັ້ນ ໂດຍສະເພາະຄະນະຈັດຕັ້ງຂອງສອງແຂວງ.